ສະບາຍດີທຸກທ່ານ, ຂ້າພະເຈົ້າຊື່ເທບ ມາແນະນຳການນຳໃຊ້ແອັບ WePay ດອດລາ ເຕີມເງິນອັດສະລິຍະ. ຂໍຍົກຕົວຢ່າງໃຫ້ທຸກທ່ານເຫັນພາບ ນຳໂຊກ. ຖາມວ່ານຳໂຊກໃນມື້ນີ້ໃຊ້ໂທລະສັບບໍ່? ກໍໃຊ້ໂທລະສັບຄືກັນ ແມ່ນບໍ່? ນຳໂຊກກໍໃຊ້ໂທລະສັບ, ໃຊ້ໂທລະສັບ, ໃຊ້ເຄືອຂ່າຍຫຼັກໃດ? ໃຊ້ຂອງຫຼັກຫ້າ ຄືລາວໂທລະຄົມ ຫຼືວ່າ ເອັມໂຟນ. ຖາມວ່າບໍລິສັດເຂົາເຈົ້າໝັ້ນຄົງບໍ່? ມື້ນີ້ຖືວ່າເຂົາເຈົ້າໝັ້ນຄົງສຸດໆແລ້ວ. ໝັ້ນຄົງຈາກໃຜ? ກໍຍ້ອນຜູ້ຊົມໃຊ້. ຜູ້ຊົມໃຊ້ແມ່ນໃຜ? ແມ່ນເຈົ້າ, ແມ່ນຂ້ອຍ, ແມ່ນຫຼາຍໆຄົນທີ່ກຳລັງໃຊ້ຢູ່, ກໍຖືວ່າເປັນຜູ້ຊົມໃຊ້. ເຮົາໃຊ້ມື້ນີ້ລະເຂົາລວຍເນາະ. ກ່ອນເຮົາຈະໃຊ້ໄດ້ ເຮົາຕ້ອງເຮັດຫຍັງແດ່? ເຮົາມາຮ້ານຄ້າ, ຮ້ານຄ້ານີ້ເຮົາມາເຮັດຫຍັງ? ຕ້ອງມາຊື້ໂທລະສັບກ່ອນ ແມ່ນບໍ່? ຫຼືວ່າບໍ່ຊື້ໂທລະສັບແຕ່ສາມາດໃຊ້ໄດ້ເລີຍ ມີບໍ່? ບໍ່ມີເນາະ. ອັນນີ້ເຮົາຕ້ອງມາຊື້ໂທລະສັບກ່ອນ. ໂທລະສັບຈະລຸ້ນໃດ ລາຄາເທົ່າໃດ ອັນນັ້ນຂຶ້ນກັບທຸກທ່ານເລືອກ. ແລ້ວຊື້ໂທລະສັບແລ້ວຖາມວ່າໃຊ້ໄດ້ເລີຍບໍ່? ກໍຍັງເນາະ, ກໍຕ້ອງມາຊື້ຊິມ ແມ່ນບໍ່? ຊື້ຊິມແລ້ວກໍຕ້ອງມາເຕີມເງິນເນາະ. ຫຼັງຈາກທີ່ເຮົາເຕີມແລ້ວ ເຮົາໃຊ້ເຄືອຂ່າຍເອັມໂຟນ ເຮົາກໍຊື້ຂອງເອັມໂຟນໃສ່. ເຮົາໃຊ້ແລ້ວ ເຮົາໃຊ້ ເຮົາເຕີມບັດໄປ ກໍຄືສິ່ງທີ່ເຮົາໄດ້ຮັບກັບຄືນມາກໍຄື 0%. ເຮົາເຕີມເງິນທຸກຄັ້ງ ເຮົາກຳລັງສົ່ງເສີມໃຫ້ຮ້ານຄ້າມີລາຍຮັບຈາກເຮົາ 7 ຫາ 8% ທຸກຄັ້ງທີ່ເຮົາເຕີມເນາະ. ອັນນີ້ເຂົາເຈົ້າໄດ້ແນ່ນອນຢູ່ແລ້ວ. ແລ້ວຮ້ານຄ້າກໍມາຊື້ບັດຈາກຕົວແທນ, ຈາກຕົວແທນໃຫຍ່ທີ່ເຂົາເຈົ້າລົງທຶນຫຼາຍຮ້ອຍລ້ານມາເນາະ, ຕົວແທນກໍຈະມາຊື້ຕໍ່ຈາກບໍລິສັດໃຫຍ່ອີກບັດໜຶ່ງ. ອັນນີ້ຄືຢູ່ເຂດນອກ, ເຂດຫ່າງໄກ, ອັນນີ້ບໍ່ສາມາດ, ເຮົາຈະບໍ່ສາມາດມາຊື້ບັດເຕີມເງິນຈາກບໍລິສັດໄດ້. ໃນຄລິບນີ້ຂ້າພະເຈົ້າຈະມາແນະນຳການນຳໃຊ້ແອັບເນາະ WePay ດອດລາຂອງເຮົາ. ມື້ນີ້ທ່ານກໍເປັນຜູ້ຊົມໃຊ້ແລ້ວ, ທ່ານກໍຊື້ໂທລະສັບ, ມີໂທລະສັບໃຊ້ແລ້ວ, ພຽງແຕ່ດາວໂຫຼດແອັບຕົວນີ້ຂຶ້ນມາ, ຊື່ WePay ດອດລາ. ດາວໂຫຼດມາແລ້ວເນາະ, ກໍຄືປຽບເໝືອນວ່າແອັບຂອງເຮົານີ້ກັບຮ້ານຄ້ານີ້ຄືກັນເລີຍເນາະ, ຄືກັນເລີຍ. ເຕີມເງິນທຸກຄັ້ງຜ່ານແອັບຂອງເຮົາໄດ້ຮັບໄປທັນທີເລີຍ 5% ເນາະ. ແອັບຂອງເຮົານີ້ກໍມາເຊື່ອມຕໍ່ກັບບໍລິສັດລາວໂທລະຄົມ, ກໍຄືເຮົາໃຊ້ສິນຄ້າຂອງເຂົາເຈົ້າເນາະ, ໃຊ້ບໍລິການຂອງເຂົາເຈົ້າ. ຍັງບໍ່ພໍແຕ່ເຊື່ອມກັບຫຼັກຫ້າເທົ່ານັ້ນ, ເຮົາຍັງໄປເຊື່ອມກັບ ETL ອີກ, ເຊື່ອມກັບ ETL ແລ້ວເຮົາກໍຍັງໄປເຊື່ອມກັບ Unitel ແລ້ວກໍຈະຕາມມາເປັນ Beeline. ສ່ວນ Beeline ນີ້ຍັງບໍ່ທັນເຕີມໄດ້ເທື່ອ. ຕອນນີ້ແອັບຂອງເຮົາສາມາດເຕີມໄດ້ສາມເຄືອຂ່າຍ ຄືຫຼັກຫ້າ, ຫຼັກສອງ, ຫຼັກເກົ້າ. ແລ້ວສ່ວນຫຼັກເຈັດນີ້ກໍອົດໃຈລໍນຳກັນເນາະ, ອີກບໍ່ດົນເຮົາກໍຈະສາມາດເຕີມໄດ້. ໃນມື້ນີ້ກ່ອນຈະນຳໃຊ້ແອັບຂອງເຮົາໄດ້ ກໍຕ້ອງມີຄ່າສະໝັກເນາະ, ຄ່າສະໝັກຢູ່ທີ່ 10,000 ກີບ. ເປັນຫຍັງຈຶ່ງຕ້ອງມີຄ່າສະໝັກ? ອັນນີ້ຄືນີ້ແຫຼະ ເຮົາຈະໃຊ້ໂທລະສັບໄດ້, ເຮົາຊື້ໂທລະສັບມາລຸ້ນໃດກໍແລ້ວແຕ່, ແພງສ່ຳໃດກໍແລ້ວແຕ່, ຖ້າເຮົາບໍ່ຊື້ຊິມມາໃຊ້ ກໍຄືບໍ່ມີຄວາມໝາຍເນາະ, ບໍ່ສາມາດຕິດຕໍ່ສື່ສານຫຍັງກັນໄດ້. ແອັບຂອງເຮົາກໍຄືກັນ, 10,000 ກີບນີ້ເປັນຄ່າບຳລຸງຮັກສາລະບົບ. ຫຼັງຈາກນັ້ນກໍຄືສົມບູນ, ຫຼັງຈາກສົມບູນແລ້ວ ເຮົາກໍພຽງແຕ່ເອົາເງິນເຂົ້າມາໃນລະບົບນີ້ ກໍຄືສາມາດເຕີມເງິນໄດ້ເລີຍ, ເຕີມເງິນໄດ້ທັນທີເລີຍ, ເຕີມຂັ້ນຕ່ຳແມ່ນ 5,000 ກີບ, ເຕີມທຸກຄັ້ງຮັບ 5% ເລີຍ, ງ່າຍໆແບບນີ້ເລີຍເນາະທຸກທ່ານ. ໃນມື້ນີ້ທ່ານຈະເນາະ, ທ່ານໃຊ້ແອັບຂອງເຮົາເພີ່ມຄວາມສະດວກສະບາຍ ແລະ ກໍງ່າຍຂຶ້ນ, ເຮັດໃຫ້ທ່ານສາມາດປະຢັດຫຼາຍໆຢ່າງ, ປະຢັດເງິນໃນກະເປົາເນາະ, ປະຢັດຫຼາຍໆຢ່າງ, ປະຢັດເວລາ, ບໍ່ຕ້ອງເສຍເວລາອອກໄປຊອກຊື້ບັດ. ໄປຮ້ານນີ້ບໍ່ມີ ເຮົາກໍຕ້ອງໄດ້ໄປຮ້ານໃໝ່ອີກກ່ອນຈະເຕີມໄດ້ເນາະ, ມາແລ້ວກໍມາຂູດເຕີມ, ເຕີມແລ້ວກໍຖິ້ມເປັນຂີ້ເຫຍື້ອໄປເນາະ, ຄືທຳລາຍສິ່ງແວດລ້ອມໄປໃນໂຕເລີຍເນາະທຸກທ່ານ. ມື້ນີ້ທ່ານສາມາດດາວໂຫຼດແອັບໄດ້ແລ້ວທີ່ App Store ແລະກະ Google Play ເນາະ, ສາມາດດາວໂຫຼດໄດ້ແລ້ວ. ດາວໂຫຼດແອັບມາແລ້ວ ທ່ານຈຳເປັນຕ້ອງສະໝັກຕາມລິ້ງຂອງຜູ້ທີ່ສົ່ງວິດີໂອນີ້ໃຫ້ທ່ານ ຫຼືວ່າລິ້ງຂອງຜູ້ແນະນຳທ່ານເນາະ, ເທົ່ານັ້ນຈຶ່ງຈະໄດ້ຮັບ 5% ທຸກຄັ້ງທີ່ທ່ານເຕີມ. ຖ້າວ່າທ່ານດາວໂຫຼດແອັບມາແລ້ວໄປສະໝັກເນາະ ໃນຮູບແບບຟຣີ ທ່ານຈະບໍ່ໄດ້ 5% ແລ້ວທ່ານກໍບໍ່ສາມາດນຳໃຊ້ລະບົບຂອງທ່ານນີ້ນະ ໄປແນະນຳຄົນອື່ນໄດ້ ນອກຈາກທ່ານຈະມາສະໝັກໃໝ່ອີກ ກໍເສຍເງິນອີກ 10,000 ກີບອີກ ທ່ານຈຶ່ງຈະໄດ້ຮັບ 5% ແລ້ວກໍສາມາດເອົາລະບົບຂອງທ່ານນີ້ໄປໃຫ້ຄົນອື່ນສະໝັກຕໍ່ຈາກທ່ານ. ກໍງ່າຍໆປະມານນີ້. ໃນມື້ນີ້ເຮົາໃຊ້ດີແລ້ວ ສະດວກສະບາຍແລ້ວເນາະ, ເຮົາກໍສາມາດບອກໝູ່ບອກຄູ່ບອກຄົນທີ່ເຮົາຮູ້ຈັກຮັກແພງ ດາວໂຫຼດແອັບຕົວນີ້ເດີ ມາໃຊ້ເຕີມເງິນທຸກຄັ້ງ ໄດ້ຮັບສ່ວນລົດ 5% ເນາະ, ບໍ່ວ່າທ່ານຈະເຕີມໃຫ້ເບີຕົວເອງ ເຕີມໃຫ້ເບີໃຜກໍແລ້ວແຕ່ ໄດ້ຮັບ 5% ເນາະ. ຂອບໃຈເນາະທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ແລ້ວກໍຂໍໃຫ້ທຸກທ່ານໂຊກດີ ສຳເລັດທຸກຢ່າງທີ່ທ່ານຫວັງໄວ້ເນາະ, ແລ້ວກໍພົບກັນໃໝ່ໃນວິດີໂອຕໍ່ໄປເນາະ. ຂໍຂອບໃຈ.